ອຸບັດຕິເຫດທີ່ເກີດຂຶ້ນໃນຄ່ຳຄືນທີ່ຜ່ານມາ, ເຊິ່ງວ່າໄດ້ເກີດເຫດລົດໃຫຍ່ຕຳກັບລົດຈັກ ເສຍຊີວິດຄາທີ່ໜຶ່ງຄົນ ຢູ່ຂົວບ້ານສຳເຄນ ນະຄອນຫຼວງວຽງຈັນ ແລະ ນອກຈາກນັ້ນ ອີກເຫດການໜຶ່ງທີ່ສ້າງຄວາມສະເທືອນໃຈໃຫ້ແກ່ຜູ້ທີ່ພົບເຫັນ ນັ້ນກໍແມ່ນເຫດການລົດຈັກຖືກຕຳ ແລ້ວຖືກຢຽບຊ້ຳ ຢູ່ບ້ານໂພນປາເປົ້າ ເຮັດໃຫ້ຜູ້ກ່ຽວເສຍຊີວິດ. ໃນຄ່ຳຄືນຜ່ານມານີ້, ໜ່ວຍກູ້ໄພມູນນິທິ 1623 ລາຍງານວ່າ ລົດໃຫຍ່ໄດ້ຕຳກັບລົດຈັກຢູ່ຂົວບ້ານສຳເຄ ເມືອງໄຊເສດຖາ ນະຄອນຫຼວງວຽງຈັນ ມີຜູ້ເສຍຊີວິດຄາທີ່ໜຶ່ງຄົນ ເປັນເພດຊາຍ ຊື່ທ້າວ ວັນນະລັກ ຂັນທອງ ທີ່ຂັບລົດຈັກເວບ 100 ປ້າຍ ດຕ 8914. ເຫດການດັ່ງກ່າວແມ່ນລົດໃຫຍ່ ແລະ ລົດຈັກຕຳປະທະກັນດ້ານໜ້າຢ່າງຮຸນແຮງ, ເຮັດໃຫ້ຜູ້ເສຍຊີວິດຟົ້ງໄປຢູ່ອີກຈຸດໜຶ່ງ ທີ່ຫ່າງຈາກຈຸດເກີດອຸບັດຕິເຫດຫຼາຍສົມຄວນ. ສ່ວນສະພາບລົດໃຫຍ່ແມ່ນເປ່ເພໜັກໃນດ້ານໜ້າຂອງລົດ. ຂໍສະແດງຄວາມເສຍໃຈນຳຄອບຄົວຜູ້ເສຍຊີວິດດ້ວຍ. ຂໍໃຫ້ທຸກຄົນລະມັດລະວັງໃນການຂັບຂີ່ ແລະ ປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ ເພື່ອຄວາມປອດໄພໃນການສັນຈອນ ແລະ ຊີວິດຊັບສິນຂອງທຸກທ່ານ. ນອກຈາກນັ້ນ, ອີກເຫດການໜຶ່ງທີ່ສ້າງຄວາມສະເທືອນໃຈແກ່ຜູ້ພົບເຫັນ ນັ້ນກໍຄືເຫດການລົດຈັກຖືກຕຳແລ້ວຖືກຢຽບຊ້ຳຕື່ມອີກ ເຮັດໃຫ້ຜູ້ກ່ຽວເສຍຊີວິດ, ເຊິ່ງເຫດການເກີດຂຶ້ນໃນວັນສຸກຜ່ານມານີ້ ຢູ່ທີ່ບ້ານໂພນປາເປົ້າ ນະຄອນຫຼວງວຽງຈັນ. ຂໍສະແດງຄວາມເສຍໃຈນຳຄອບຄົວຜູ້ເສຍຊີວິດດ້ວຍ. ນອກຈາກນີ້ແລ້ວກໍຍັງມີອຸບັດຕິເຫດເກີດຂຶ້ນ, ໄດ້ມີລົດໂມ້ປູນເສຍຫຼັກປີ້ນຢູ່ອ່າງນ້ຳຫຸ່ມ, ເຊິ່ງໃນວັນເສົາຜ່ານມານີ້ ວັນທີ 28 ມິຖຸນາ 2025 ເວລາ 16 ໂມງ 15 ນາທີ, ໜ່ວຍກູ້ໄພມູນນິທິຊ່ວຍເຫຼືອຄົນທຸກຍາກແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບແຈ້ງເຫດວ່າ ມີລົດໂມ້ປູນເສຍຫຼັກປີ້ນຢູ່ອ່າງນ້ຳຫຸ່ມ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ພົບຜູ້ບາດເຈັບໜຶ່ງຄົນ ເພດຊາຍ ອາຍຸ 28 ປີ, ບ້ານຫົວຊຽງ ເມືອງໄຊທານີ ນະຄອນຫຼວງວຽງຈັນ. ເບື້ອງຕົ້ນແມ່ນກະທົບກ້ານຄໍ, ຕາບວມເບື້ອງຂວາ, ມີບາດຈີກຢູ່ຫູ, ບາດແຜເລີ້ນ. ດັ່ງນັ້ນ, ໜ່ວຍກູ້ໄພ 1623 ຈຶ່ງໄດ້ນຳສົ່ງຜູ້ບາດເຈັບໄປທີ່ໂຮງໝໍມິດຕະພາບ 150 ຕຽງ.